ແມ່ລູກອ່ອນ ແມ່ໃຫ້ນົມລູກ ຕ້ອງຟັງຄລິບນີ້ ສຳລັບແມ່ໃດທີ່ວ່າ ອຸ້ຍ ນ້ຳນົມໜ້ອຍ ປ້ຳກໍໄດ້ໜ້ອຍ ລູກດູດກໍບໍ່ພໍ ລູກເຂົ້າເຕົ້າແປັບໆ ປົງລະຕື່ນ ແຕ່ອຸ້ມ ຫຼືວ່າໃຫ້ເຂົ້າເຕົ້າເຮົາພັດຫຼັບຄາມື. ແມ່ໃດທີ່ວ່າມີບັນຫາແບບນີ້ຢູ່ ຫຼືວ່າແມ່ແຕ່ວ່າໃຫ້ລູກເຂົ້າເຕົ້າ ແລ້ວນົມເຮົາມັກເບັງ ມັກຂັດເຕົ້າ ແຕ່ວ່າປ້ຳອອກພັດປ້ຳໄດ້ໜ້ອຍ ຈະເຮັດແບບໃດ? ຕ້ອງຟັງຄລິບນີ້ເນາະ ຕ້ອງຟັງໃຫ້ຈົບ. ແຕ່ກ່ອນຈະໄປຟັງຈົນຈົບ ແມ່ເປົ້າຝາກກົດໄລກົດແຊໃຫ້ແມ່ເປົ້າແດ່ນະ. ຢາກຈະບອກວ່າສຳລັບແມ່ໃດ ຄືຕ້ອງເລົ່າປະສົບການຕົວເອງກ່ອນ. ແມ່ເປົ້ານະ ລູກຄົນແລກບໍ່ມີນ້ຳນົມເລີຍ ໃຫ້ລູກດູດເຕົ້າ ໃຊ້ເຄື່ອງປ້ຳມື. ແຕ່ດ້ວຍຄວາມທີ່ເຮົາບໍ່ຮູ້ ເຮົາລະບໍ່ເຂົ້າໃຈກົນໄກການຜະລິດນ້ຳນົມຂອງຮ່າງກາຍເຮົາ ເຮັດໃຫ້ໂຕເອງກາຍເປັນຄົນບໍ່ມີນ້ຳນົມ ແລະ ບໍ່ໄດ້ລ້ຽງລູກດ້ວຍນົມແມ່ໃນລູກຄົນທຳອິດ. ແຕ່ພໍມາຄົນທີສອງ ທີສາມເນາະ ອາດດ້ວຍມີຂໍ້ມູນໃນການສຶກສາໃນມືຖື ບວກກັບປະສົບການທີ່ຕົວເອງມີແລ້ວ ແລະ ລອງເຮັດປະຕິບັດ ບວກກັບມີຕົວຊ່ວຍຄືຢາສະໝຸນໄພພຣິມເນາະ. ເພາະວ່າແມ່ເປົ້າເອງຈະເປັນຄົນຢູ່ໄຟບໍ່ໄດ້ ຢ້ານ ຄືບໍ່ມັກເລີຍການຢູ່ໄຟ ຄືຮູ້ສຶກວ່າມັນທໍລະມານຈິດໃຈໂຕເອງແຮງ. ກະຫາສິນຄ້າ ຫາຕົວຊ່ວຍ ຫາຢາພື້ນເມືອງມາຊ່ວຍ ກະຈົນມາເຈີພຣິມ ທີ່ເຮັດໃຫ້ແທນການຢູ່ໄຟ ຄືແມ່ເປົ້າຈະບໍ່ຢູ່ໄຟເລີຍ ເກີດເອງນະ ບໍ່ຢູ່ໄຟເລີຍ ນອນຫ້ອງແອແຕ່ມື້ເກີດ ແຕ່ກິນພຣິມ ຫຼັງຈາກເກີດໄດ້ 7 ມື້ ມື້ທີ 8 ເລີ່ມກິນພຣິມເນາະ. ແລ້ວບັດນີ້ເຮົາມາເຂົ້າເລື່ອງສຳລັບແມ່ໃດທີ່ວ່າຢາກໃຫ້ນົມລູກ ແຕ່ຜະເອີນມີບັນຫາລູກດູດເຕົ້າ ລູກພັດດູດຄ່ອຍ ດູດແຜ່ວ ປ້ຳກັບພັດປ້ຳໄດ້ໜ້ອຍ ແຕ່ຍາມໃດທີ່ລູກເຂົ້າເຕົ້າປຸບ ຫຼັງຈາກ 1 ຫາ 2 ຊົ່ວໂມງ ນົມໂຕເອງຈະເບັງເຈັບຂັດເຕົ້າ ແຕ່ໃຫ້ດູດ ລູກພັດດູດອອກບໍ່ເບິດ ແລະ ແມ່ປ້ຳນົມກໍພັດອອກໜ້ອຍ ອຸກໃຈ ເມື່ອຍໃຈ ທໍ້ກັບການໃຫ້ນົມ. ຢາກຈະບອກວ່າຕ້ອງຟັງຄລິບນີ້ ຢ່າສູ່ທໍ້ກັບການໃຫ້ນົມ. ກ່ອນອື່ນ ແມ່ຫຼັງເກີດ ແມ່ທີ່ຖືພານະ ແມ່ເປົ້າຢາກໃຫ້ຕັ້ງໃຈໄວ້ເລີຍວ່າ ເຮົາເກີດລູກ ເຮົາຊິລ້ຽງລູກດ້ວຍນົມແມ່ ຕັ້ງເປົ້າໄວ້ເລີຍວ່າ ຂ້ອຍຊິໃຫ້ລູກກິນນົມຂ້ອຍລ້ວນ ແລ້ວບໍ່ສົນໃຈອີ່ຫຍັງທັງນັ້ນ. ຊິເຈີບັນຫາອີ່ຫຍັງບໍ່ຕ້ອງສົນໃຈ ໄປໂຟກັສວ່າລູກຕ້ອງໄດ້ກິນນົມເຮົາລ້ວນ. ແລ້ວສຳລັບແມ່ໃດທີ່ວ່າສາຍລູກເຂົ້າເຕົ້າ ຖ້າວ່າລູກເຮົາເຂົ້າເຕົ້າ ດູດເຕົ້າ ໄດ້ກ້ຽງເຕົ້າເບິດສອງເບື້ອງ ອັນນັ້ນດີໄປ. ແຕ່ແມ່ເປົ້າພັດເຈີຄືລູກດູດຄ່ອຍ ດູດແຜ່ວ ດູດບໍ່ກ້ຽງເຕົ້າ ດູດຍາມໃດລະເຈັບນົມເບັງເຕົ້າຕະຫຼອດ. ແມ່ເປົ້າເລືອກເປັນສາຍປ້ຳລ້ວນ. ເພາະວ່າຫຍັງ? ໃນການປ້ຳລ້ວນເນາະ ຄືມັນງ່າຍ. ເວລາແມ່ເປົ້າຂາຍອອນລາຍເນາະ ຕ້ອງອອກໄປສົ່ງເຄື່ອງລູກຄ້າ. ແຕ່ກ່ອນເຮົາຈະບໍ່ມີຂົນສົ່ງຈັດສົ່ງ ຊິຝາກອະນຸສິດອີ່ຫຍັງຕ່າງໆ ເຮົາຕ້ອງໄດ້ແລ່ນໄປເອງ. ມັນຈະບໍ່ມີມາບໍລິການໃກ້ເຮືອນ ແລ້ວບໍ່ມີຫຼາຍສາຂາຄືຍຸກນີ້ ມັນຕ້ອງອອກໄປໄກເຮືອນ. ປ້ຳໃສ່ຂວດ ຢ່າງໜ້ອຍ ເພາະລາວຢູ່ກັບພໍ່ ລາວຢູ່ເຮືອນ ພໍ່ກໍຍັງໃຫ້ນົມລູກໄດ້. ສອງ ເຮົາຈະຮູ້ປະລິມານການກິນນົມຂອງລູກເລີຍ ວ່າລູກເຮົາກິນຄັ້ງໜຶ່ງຄັ້ງລະຈັກອອນ ແລ້ວລາວກິນສ່ຳໃດທີ່ວ່າພໍດີກັບທ້ອງລາວ ມັນບໍ່ເບັງທ້ອງ ແລ້ວລາວນອນຫຼັບໄດ້ສະບາຍ. ເຮົາຈະຮູ້ວ່າລູກເຮົາກິນນົມຕໍ່ມື້ປະລິມານພຽງພໍ. ອັນນີ້ຂໍ້ດີໃນການປ້ຳນົມທີ່ແມ່ເປົ້າຮູ້ສຶກວ່າ ໂອເຄ ມັກ. ສາມ ຄືເຮົາສາມາດມີສະຕັອກໃຫ້ນົມລູກກິນໄດ້. ເຮົາປ້ຳນົມ ແລ້ວມື້ໃດຖ້າສົມມຸດວ່າເຮົາຢາກກິນເຜັດກິນເຄັມ ລົດຊາດຈັດຈ້ານທີ່ເຮົາມັກ ຫຼືກິນຂອງໝັກຂອງດອງ ຫຼືແມ້ແຕ່ກິນແອລກໍຮໍ ເຮົາກໍກິນໄດ້. ແລ້ວນົມທີ່ຫຼັງກິນແອລກໍຮໍ ເຮົາສາມາດປ້ຳຖິ້ມ. ເຮົາເອົານົມສະຕັອກທີ່ເຮົາມີນະໃຫ້ລູກກິນ. ອັນນີ້ໄດ້ສະບາຍເລີຍ. ອັນນີ້ຂໍ້ດີໃນການປ້ຳນົມທີ່ແມ່ເປົ້າເລືອກເປັນສາຍປ້ຳລ້ວນເນາະ. ແລະ ສຳລັບແມ່ໃດທີ່ວ່າຫາກໍເລີ່ມປ້ຳໃໝ່ໆ ບໍ່ຕ້ອງໄປໂຟກັສກັບປະລິມານນ້ຳນົມທີ່ອອກມາ. ເພາະວ່າຫຍັງ? ແມ່ທຸກຄົນໃນການປ້ຳນົມ ຫຼືແມ່ທຸກຄົນທີ່ລູກເຂົ້າເຕົ້ານີ້ນະ ນ້ຳນົມທີ່ອອກມາຄັ້ງແລກໜ້ອຍທຸກຄົນ, ບໍ່ມີຜູ້ໃດນ້ຳນົມຫຼາຍຈັກຄົນ. ຄັ້ງແລກໃນການປ້ຳເລີ່ມຕົ້ນແລກໆ ແມ່ເປົ້າປ້ຳແຄ່ຕິດຂວດນົມ, ບໍ່ໄດ້ຮອດອອນ, ບໍ່ໄດ້ຮອດເຄິ່ງອອນຊ້ຳ, ແຕ່ເຮົາບໍ່ໂຟກັສປະລິມານນ້ຳນົມ. ເພາະວ່າລູກເຮົາຕອນນ້ອຍ ລຳໄສ້ເຂົາເທົ່າເມັດຖົ່ວຂຽວນ້ອຍໆນີ້, ເຂົາກິນ 1 ຫາ 2 ອອນ ເຂົາກໍອີ່ມແລ້ວ. ແລະ ທຳມະຊາດຂອງເຂົາຕ້ອງຕື່ນມາຢູ່ທຸກ 2 ຊົ່ວໂມງເພື່ອມາກິນນົມ. ເຮົາກໍແຄ່ຮຽນແບບຈາກການໃຫ້ລູກເຂົ້າເຕົ້າ ເພາະວ່າລູກດູດຄ່ອຍດູດແຜ່ວ ນ້ຳນົມເຮົາອອກບໍ່ດີແນ່ນອນ ເພາະວ່າຮ່າງກາຍເຮົາມັນຈະຈື່ຮອບການຜະລິດນ້ຳນົມ ແລະ ຈື່ການກະຕຸ້ນນ້ຳນົມແບບໂອໂຕ້ເນາະ. ຖ້າວ່າເຮົາຮູ້ວ່າກົນໄກທຳມະຊາດຮ່າງກາຍເຮົາແບບນີ້ແລ້ວ ເຮົາກໍແຄ່ເຂົ້າໃຈວິທີ ແລ້ວເຮົາມາປ້ຳ. ບາງຄົນນະຈະຕົກມ້າຕາຍຍ້ອນວິທີປ້ຳ ກາຍເປັນຄວາມຄຽດ ເພາະວ່າຕ້ອງຈື່ວ່າ 3 6 9 12 ວົນລູບໄປແບບນີ້ທຸກ 3 ຊົ່ວໂມງ ແຕ່ບໍ່ເບິ່ງຮ່າງກາຍກັບຊີວິດປະຈຳວັນໂຕເອງວ່າມັນສາມາດເຮັດຕາມເວລາ 3 6 9 ໄດ້ບໍ່. ເຮົາຕ້ອງເບິ່ງ ສຳລັບແມ່ໃດທີ່ວ່າຢາກປ້ຳນົມສາຍລ້ວນ ດຽວຄລິບໜ້າແມ່ເປົ້າຈະມາເວົ້າລະອຽດເລີຍໃນການປ້ຳນົມຂອງແມ່ເປົ້າ ແລະ ໄດ້ຜົນຈິງໆເນາະ. ແຕ່ຄລິບນີ້ຂໍເວົ້າກ່ອນວ່າ ສຳລັບແມ່ໃດທີ່ວ່າລູກດູດຄ່ອຍດູດແຜ່ວ ດູດບໍ່ກ້ຽງເຕົ້າ ໃຫ້ແມ່ຫັນມາປ້ຳລ້ວນ ແລ້ວນ້ຳນົມທີ່ອອກມາ ຢ່າໄປໂຟກັສມັນ ບໍ່ຕ້ອງໄປໂຟກັສປະລິມານນ້ຳນົມທີ່ອອກ ແຕ່ໃຫ້ເຮົາຮູ້ວ່າເຮົາປ້ຳເພື່ອກະຕຸ້ນຮຽນແບບການດູດຂອງລູກເຮົາ. ສ່ວນລູກຊິຕື່ນມາດູດຍາມໃດເລື່ອງຂອງລູກ ບໍ່ຕ້ອງໄປຢ້ານອີກວ່າ ອຸ້ຍ ເຮົາປ້ຳອອກແລ້ວ ບາດລູກມາເຂົ້າເຕົ້າ ລູກຊິໄດ້ກິນນົມບໍ່ ຢ້ານນ້ຳນົມເບິດ. ຢ່າໄປຄິດ ເພາະວ່າຮ່າງກາຍຄົນເຮົານະ ເຕົ້ານົມເຮົານະ ມັນຜະລິດນ້ຳນົມອອກມາຕະຫຼອດ ໄດ້ຕະຫຼອດ. ຍິ່ງເຮົາໃຫ້ລູກດູດ ຍິ່ງເຮົາມາກະປ້ຳກະຕຸ້ນອີ່ຫຍັງຕະຫຼອດຫັ້ນນະ ນ້ຳນົມເຮົາມັນຈະມີຕະຫຼອດ ຮ່າງກາຍເຮົາມັນຈະຜະລິດນ້ຳນົມມາໄວຂຶ້ນ. ຈາກປົກກະຕິມັນຜະລິດຊົ່ວໂມງລະອອນ ຕາມແຮງທີ່ລູກເຮົາກິນກະຊົ່ວໂມງລະອອນເນາະ ກາຍເປັນເວລາເຮົາປ້ຳເຮົາກະຕຸ້ນຢູ່ຕະຫຼອດນະ ມັນຈະຜະລິດຫຼາຍຂຶ້ນ ຫຼາຍຂຶ້ນ. ດັ່ງນັ້ນບໍ່ຕ້ອງກັງວົນ. ເຫັນບໍ່ ບາງຄົນນະ ຄືແມ່ເປົ້າເອງປ້ຳນະ 2 ຊົ່ວໂມງໄດ້ຢູ່ແປດອອນ ສະແດງວ່າມັນຜະລິດກາຍຊົ່ວໂມງລະອອນແລ້ວ. ດ້ວຍການຫຍັງ? ດ້ວຍການຖືກກະຕຸ້ນ ຈາກການກະຕຸ້ນຂອງເຮົາ. ແມ່ເປົ້າຈະປ້ຳ ຖ້າວ່າແມ່ໃດທີ່ວ່າເປັນສາຍເນັ້ນໃຫ້ລູກເຂົ້າເຕົ້າ ແລ້ວຢາກ ອຸ້ຍ ຮູ້ສຶກວ່າລູກເຂົ້າເຕົ້າແລ້ວມັນຍັງໜ້ອຍຢູ່ ໃຫ້ແມ່ປ້ຳຫຼັງລູກເຂົ້າເຕົ້າແລ້ວ 10 ນາທີ ທັງສອງຂ້າງ 10 ນາທີເລີຍ. ແຕ່ຖ້າວ່າແມ່ໃດ ອຸ້ຍ ຄ້ານໃຫ້ລູກເຂົ້າເຕົ້າ ລູກມັກດູດຄ່ອຍດູດແຜ່ວ ຂໍເປັນສາຍປ້ຳລ້ວນລະກັນ ກໍປ້ຳເລີຍເນາະ. ສ່ວນຢາກໃຫ້ລູກເຂົ້າເຕົ້າຕອນໃດກໍເລື່ອງຂອງເຈົ້າ ເຈົ້າໃຫ້ລູກໂລດ ແຕ່ເຈົ້າບໍ່ຕ້ອງໄປຍຶດເວລາໃຫ້ລູກເຂົ້າເຕົ້າ ເຈົ້າຍຶດເວລາທີ່ເຈົ້າປ້ຳ. ເຊັ່ນ ເຈົ້າປ້ຳຕື່ນນອນມາ ຕື່ນນອນປຸບ ບໍ່ຕ້ອງເຮັດຫຍັງເລີຍ ໃສ່ເຄື່ອງປ້ຳກ່ອນ ໃສ່ເຄື່ອງປ້ຳ ປ້ຳຢູ່ຫັ້ນ. ສົມມຸດວ່າເຮົາຕື່ນ 7 ໂມງ ເຮົາປ້ຳຢູ່ຫັ້ນປະມານ 30 ນາທີ ກໍປະມານ 7 ໂມງເຄິ່ງແມ່ນບໍ່ ເຮົາແລ້ວ. ພໍ 7 ໂມງເຄິ່ງເຮົາແລ້ວປຸບ ເຮົານັບຈາກ 7 ໂມງເຄິ່ງ 7 ເຄິ່ງ 8 ເຄິ່ງ 9 ເຄິ່ງ ທຸກ 2 ຊົ່ວໂມງ. ໃນຊ່ວງເດືອນແລກຢາກຈະແນະນຳໃຫ້ປ້ຳທຸກ 2 ຊົ່ວໂມງ ແລ້ວບໍ່ຕ້ອງໄປໂຟກັສວ່າປະລິມານນົມມັນຊິອອກມາໜ້ອຍຫຼາຍສ່ຳໃດ ບໍ່ຕ້ອງໄປໂຟກັສເນາະ ປ້ຳກ່ອນທຸກ 2 ຊົ່ວໂມງ. ແລ້ວຫຼັງຈາກນັ້ນ 9 ໂມງເຄິ່ງເຮົາໃສ່ເຄື່ອງປ້ຳ ເຮົາປ້ຳແລ້ວກໍປະມານ 10 ໂມງແມ່ນບໍ່? ແລ້ວເຮົາກໍນັບໄປອີກ ຮອບຕໍ່ໄປຕ້ອງແມ່ນ 11 ໂມງ 12 ໂມງເຮົາປ້ຳ ແບບນີ້ວົນໄປ. ນັບຈາກເວລາທີ່ເຮົາປ້ຳນົມແລ້ວ ບໍ່ແມ່ນນັບຈາກເວລາທີ່ເຮົາເລີ່ມຕົ້ນ. ຫຼາຍຄົນຈະນັບຈາກເວລາເລີ່ມຕົ້ນ ແລະ ເຮັດໃຫ້ຕົວເອງເມື່ອຍ ເພາະວ່າສົມມຸດວ່າເຈົ້າເລີ່ມປ້ຳ 7 ໂມງ 9 ໂມງເຈົ້າຕ້ອງປ້ຳອີກແລ້ວ ທັງໆທີ່ເຈົ້າຫາກໍປ້ຳແລ້ວຫວ່າງ 7 ໂມງເຄິ່ງ. ສະແດງວ່າເວລາເຈົ້າປ້ຳແຄ່ຊົ່ວໂມງເຄິ່ງ ມັນຈະເຮັດໃຫ້ຮ່າງກາຍເຈົ້າເມື່ອຍໄດ້ ຄືວ່າແປັບດຽວຮອດໂມງປ້ຳ ແປັບດຽວຮອດໂມງປ້ຳ ແລະ ເຮັດໃຫ້ແມ່ທໍ້. ທໍ້ຍ້ອນຫຍັງ? ແບບບໍ່ທັນໄດ້ເຮັດຫຍັງຮອດໂມງປ້ຳແລ້ວ ແຖມປ້ຳອອກມານ້ຳນົມກໍໄດ້ໜ້ອຍ ເຮັດໃຫ້ເມື່ອຍ ທໍ້ ບໍ່ຢາກປ້ຳ ໃຫ້ລູກເຂົ້າເຕົ້າລ້ວນເລີຍຊະ ງ່າຍກ່ອນ. ແຕ່ບາງທີນະ ເຮົາໃຫ້ລູກເຂົ້າເຕົ້າດູດ ເຮົາອຸ້ມຢູ່ຫັ້ນນະ ເຮົາເມື່ອຍເດ້ ນັ່ງໂຄດຢູ່ຫັ້ນຈົນປວດເບິດລະຫຼັງ ປວດເບິດກ້ານຄໍ. ພໍຕົວເອງມີອາການປວດຫຼັງປວດກ້ານຄໍ ພັດວ່າປິດກັນອີກ ວ່າຢູ່ໄຟບໍ່ໄດ້ອີກ. ອ້າວ ກໍບໍ່ຄິດວ່າຕົວເອງນັ່ງອຸ້ມລູກຢູ່ຫັ້ນ ນ້ຳໜັກ 2-3 ໂລ 4 ໂລ ດູດເປັນເຄິ່ງຊົ່ວໂມງ ປ່ຽນຂ້າງສະຫຼັບຂ້າງ ແນ່ນອນມັນຕ້ອງເມື່ອຍ ຕ້ອງປວດກ້ານຄໍເນາະ. ດັ່ງນັ້ນຖ້າວ່າແມ່ໃດທີ່ວ່າລູກດູດຄ່ອຍດູດແຜ່ວ ແມ່ເປົ້າແນະນຳປ້ຳລ້ວນເລີຍ. ແລ້ວດຽວ EP ຕໍ່ໄປ ຄລິບຕໍ່ໄປ ແມ່ເປົ້າຈະມາບອກວິທີການປ້ຳແບບໃດ ໃນແບບຂອງແມ່ເປົ້າທີ່ຮູ້ສຶກວ່າມັນໄດ້ຜົນ ທີ່ຕົວເອງເຮັດເອງແລ້ວມັນໄດ້ຜົນຈິງໆ. ຝາກຕິດຕາມດ້ວຍນະ. ແມ່ໃດມີຄຳຖາມຫຼັງເກີດ ບັນຫາສຸຂະພາບຫຼັງເກີດ ທັກມາປຶກສາໄດ້.